ໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ພີ່ນ້ອງເນາະ ສາວນິດກໍມາຮອດເຮືອນເທິງຊານເພິ່ນພີ່ນ້ອງ ທາງເຮືອນເພິ່ນຜູ້ທີ່ວ່າບໍ່ມີອັນທີ່ຈະຢູ່ຈະກິນນັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າສາວນິດຮັບປາກນຳບ່າວອານົງພີ່ນ້ອງເນາະ ທາງເພິ່ນກໍບໍ່ທ່ວງບໍ່ທັນເນາະ ທາງບ່າວອານົງກໍໄດ້ຊິມາໃຫ້ເພິ່ນພີ່ນ້ອງເນາະ ຖົງຢາງຊີບ ແນວຢູ່ແນວກິນພີ່ນ້ອງເອີຍເນາະ ແລ້ວກະທາງບ່າວຕູນເພິ່ນກໍບໍ່ທ່ວງບໍ່ທັນເນາະ ກໍເລີຍໃຫ້ສາວນິດເປັນສະພານບຸນໃຫ້ພີ່ນ້ອງເນາະ ບ້ານຈະກຳໃຫຍ່ ເມືອງຕາແຕງ ແຂວງເຊກອງພີ່ນ້ອງເນາະ ມື້ນີ້ສາວນິດກໍໄດ້ມາຮອດຈອດເຖິງ ເທິງເຮືອນເທິງຊານເພິ່ນພີ່ນ້ອງເນາະ ກ່ອນອື່ນກໍກາບທັກທາຍສະບາຍດີເດີພີ່ນ້ອງ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດຫຼືຕ່າງປະເທດພີ່ນ້ອງເນາະ FC ສູ່ຄູ່ສູ່ຄົນເນາະ ຈົ່ງມີສຸຂະພາບແຂງແຮງພີ່ນ້ອງເນາະ ຢ່າສູ່ເຈັບສູ່ເປັນເນາະ ທຳງານຫຍັງເຮັດງານຫຍັງກໍໃຫ້ເຮັງໆປັງໆ ພີ່ນ້ອງເອີຍເນາະ ມື້ນີ້ພີ່ນ້ອງ ສາວນິດກໍມາຮອດເຮືອນເພິ່ນເນາະ ພີ່ນ້ອງເນາະ ເນາະ ສາວນິດກໍບໍ່ຊ່າງຊິວ່າພີ່ນ້ອງເອີຍເນາະ ກໍເປັນຕາອີ່ຕົນສົງສານເພິ່ນພີ່ນ້ອງເນາະ ໄປພີ່ນ້ອງເອີຍເນາະ ໄປເບິ່ງເຮືອນເບິ່ງຊານເພິ່ນເລີຍພີ່ນ້ອງເນາະ ວ່າເປັນຈັ່ງໃດມື້ນີ້ພີ່ນ້ອງເນາະ ການຢູ່ການກິນຂອງເພິ່ນເນາະ ຂອງເພິ່ນຜູ້ສູ້ຊີວິດວ່າຊີ້ຊະເນາະ ເດັກນ້ອຍຜູ້ສູ້ຊີວິດພີ່ນ້ອງເອີຍເນາະ ວ່າເພິ່ນຊິ ແຕ່ລະມື້ແຕ່ລະວັນນີ້ແມ່ນເພິ່ນເຮັດຫຍັງແດ່ພີ່ນ້ອງເນາະ ໃນການດຳລົງຊີວິດຂອງເພິ່ນນີ້ແຫຼະພີ່ນ້ອງເອີຍເນາະ ວ່າໃຫ້ພາພີ່ພານ້ອງໄປເບິ່ງນຳກັນພີ່ນ້ອງ ໄປພີ່ນ້ອງເອີຍ ໄປເບິ່ງນຳກັນເລີຍເນາະ ໂທ້ ພີ່ນ້ອງເອີຍເນາະ ເຮືອນຊານເພິ່ນກະຄືຈັ່ງຊີ້ລະພີ່ນ້ອງເນາະ ເອີຍ ຜ້າກະຕິແອ້ມກະບໍ່ມີພີ່ນ້ອງເອີຍເນາະ ບ່ອນຊິຢູ່ຊິເຊົາກໍຄືຊິຫຍຸ້ງຊິຍາກນັ້ນແຫຼະພີ່ນ້ອງ ໄປ ສາວນິດຊິພາພີ່ພານ້ອງຂຶ້ນໄປເບິ່ງເລີຍພີ່ນ້ອງເອີຍເນາະ ໂທ້ ໂທ້ ພີ່ນ້ອງເອີຍເນາະ ໄປຂຶ້ນໄປຫາເຈົ້າຂອງເຮືອນເພິ່ນເລີຍພີ່ນ້ອງເອີຍເນາະ ໂທ້ ບ່ອນຢູ່ບ່ອນເຊົາເພິ່ນພີ່ນ້ອງເອີຍເນາະ ໂທ້ ຜ້າກະຕິພີ່ນ້ອງ ໂອ້ ປ້າໂທ້ ໃຜຢູ່ເຮືອນນີ້ ໂອ້ ຫຼານສາວນ້ອຍຢູ່ເຮືອນ ປ້າໂທ້ ເຮັດຫຍັງຢູ່ລະ? ໜຶ້ງແລ້ວບໍ່ເຂົ້າ? ພໍ່ແມ່ຈະໄປໃສ? ໄປເຮັດວຽກ ໄປເຮັດຫຍັງ? ເຮັດວຽກ ໄປຮັບຈ້າງບໍ່? ໂດຍ ສະບາຍດີ FC ເພິ່ນຕິລູກ ສະບາຍດີ FC ສູ່ຄູ່ສູ່ຄົນ ສູ່ຄູ່ສູ່ຄົນ ອາຍຸຈັກປີລະ? 9 10 10 ປີບໍ່? ໂດຍ ເອົາ ຮຽນຫ້ອງໃດລະ? ປ.3 ຮຽນຫ້ອງ ປ.3 ປາໂທ້ ພີ່ນ້ອງເອີຍເນາະ ໂທ້ ຮຽນຫ້ອງ ປ.3 ພີ່ນ້ອງ ຢູ່ກັບໃຜດຽວນີ້ ຢູ່ເຮືອນຫັ້ນ? ຢູ່ກັບຍ່າ ຢູ່ກັບຍ່າ ຍ່າຫຼານເດໄປໃສ? ໄປເກັບຜັກ ໄປເກັບຜັກ ໂອ້ ຈັກຄົນຢູ່ເຮືອນດຽວນີ້ ຢູ່ນຳກັນດຽວນີ້? ສາມຄົນບໍ່? ໂອ້ ຢູ່ກັບນ້ອງນຳບໍ່? ໂດຍ ນ້ອງຜູ້ຍິງຜູ້ຊາຍ? ຜູ້ຍິງ ນ້ອງຜູ້ຍິງ ປ້າໂທ້ ພີ່ນ້ອງເອີຍເນາະ ຫຼານວ່າຮຽນຫ້ອງ ປ.3 ບໍ່? ໂອ້ ມີລະບໍ່ເຄື່ອງນັກຮຽນກໍໄດ້? ມີແລ້ວແຕ່ຂາດ ມັນຂາດ ມັນເກົ່າເນາະ ໂອ້ ພີ່ນ້ອງເອີຍ ໂທ້ ຕອນແລງນີ້ຫຼານຊິເຮັດຫຍັງຕອນແລງນີ້? ເລີກແຕ່ຮຽນມາຊິເຮັດຫຍັງ? ໜຶ້ງເຂົ້າ ໂອ້ ໜຶ້ງເຂົ້າ ລ້າງຖ້ວຍ ໂອ້ ພີ່ນ້ອງເອີຍ ໜຶ້ງເຂົ້າລ້າງຖ້ວຍພີ່ນ້ອງ ປ້າໂທ້ ເຮືອນຊານເພິ່ນພີ່ນ້ອງເອີຍເນາະ ຢູ່ກັບນ້ອງອີກບໍ່? ໂອ້ ເອົານ້ອງສາວອີກບໍ່ຢູ່ເຮືອນນີ້? ປາໂທ້ ເປັນຢູ່ບໍ່ລ້າງຖ້ວຍຫັ້ນ? ເປັນ ລ້າງໃຫ້ FC ເພິ່ນເບິ່ງ ເບິ່ງຫັ້ນ ລ້າງເບິ່ງເປັນບໍ່? ລ້າງຕິ. ພີ່ນ້ອງເອີຍເນາະ ນັ່ງລ້າງຖ້ວຍພີ່ນ້ອງ. ປາໂທ້ ພີ່ນ້ອງ ປາໂທ້. ໂອ້ ພີ່ນ້ອງເອີຍ ແຕ່ລະມື້ກິນເຂົ້າກັບຫຍັງລະ? ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ໃຜຕຳແຈ່ວໃຫ້? ຕຳເອງບໍ່? ໂອ້ ພີ່ນ້ອງເອີຍເນາະ ຕຳແຈ່ວກໍເຮັດເອງພີ່ນ້ອງເນາະ. ເຂົ້າກິນເດກໍມີຢູ່ບໍ່ລະ? ບໍ່. ບໍ່ມີ. ພີ່ນ້ອງເອີຍ ບາງມື້ເດ ບາງມື້ກໍໄດ້ກິນຢູ່ບໍ່ເຂົ້າ? ບໍ່. ບາງມື້ກໍບໍ່ໄດ້ກິນເຂົ້າ. ປາໂທ້ ຫຼານກິນຫຍັງຄັນບໍ່ກິນເຂົ້າ? ອົດເອົາບໍ່? ໂອ້ ພີ່ນ້ອງເອີຍ ບາງມື້ກໍບໍ່ໄດ້ກິນເຂົ້າພີ່ນ້ອງເນາະ ບໍ່ມີແນວຢູ່ ບໍ່ມີແນວຊິຢູ່ຊິກິນນີ້ແຫຼະພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງ. ໂອ້ຍ ພີ່ນ້ອງເອີຍເນາະ ປາໂທ້ ຫຼານໜຶ້ງເຂົ້າກໍເປັນຢູ່ບໍ່? ເປັນ. ໜຶ້ງເຂົ້າອີກ ແລ້ວກໍເອົານ້ອງອີກ. ປາໂທ້ ພີ່ນ້ອງເອີຍ ສູ້ຊີວິດຂະໜາດພີ່ນ້ອງເນາະ. ໂທ້ ຊື່ສາວສຸລາດພີ່ນ້ອງເນາະ. ໂທ້ ຫຼານເຮັດຈັ່ງຊີ້ຄູ່ມື້ເລີຍບໍ່? ເລີກແຕ່ຮຽນມາກໍລ້າງຖ້ວຍໜຶ້ງເຂົ້າ. ເບິ່ງນ້ອງ ຢູ່ກັບຍ່າສາມຄົນພີ່ນ້ອງເນາະ ຍ່າເພິ່ນ ແລ້ວກະນ້ອງເພິ່ນເອງເນາະ ແລ້ວກະນ້ອງສາວ. ນ້ອງສາວຫັ້ນອາຍຸຈັກປີ? 4 ປີບໍ່? ນ້ອງສາວ 4 ປີພີ່ນ້ອງເອີຍເນາະ. ໂທ້ ຮອດຍາມໜາວແລ້ວໄດ໋ ມີຢູ່ບໍ່ເສື້ອກັນໜາວກໍໄດ້? ບໍ່ມີ. ໂທ້ ພີ່ນ້ອງເອີຍ ບ່ອນຢູ່ບ່ອນກິນເພິ່ນພີ່ນ້ອງເນາະ. ບໍ່ໄດ້ໃສ່ຖ່ານເອົາໄດ໋ເນາະ ດັງຟືນອີກພີ່ນ້ອງເອີຍ. ປາໂທ້ ນີ້ບໍ່ ບ່ອນດັງໄຟໜຶ້ງເຂົ້າຂອງຫຼານຫັ້ນ. ໂອ້ ພີ່ນ້ອງເອີຍ ບ່ອນດັງໄຟພີ່ນ້ອງເນາະ ບ່ອນດັງໄຟ ບ່ອນໜຶ້ງເຂົ້າໜຶ້ງນ້ຳຂອງເພິ່ນແຕ່ລະມື້ແຕ່ລະເວັນພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງ. ແມ່ໄປຫາເງິນກໍຝາກຢູ່ບໍ່ ເງິນມາໃຫ້ຫຼານ? ຝາກ. ຝາກເທົ່າໃດ? ໄດ້ບໍ່ ຈຳແສນສອງແສນ? ບໍ່. ບໍ່ຮອດບໍ່? ແສນໜຶ່ງ. ໂອ້ ໄດ້ກິນຢູ່ບໍ່ຂະໜົມນຳໝູ່ກໍໄດ້? ບໍ່. ບໍ່ໄດ້ກິນ. ໂອ້ ພີ່ນ້ອງເອີຍເນາະ ໄປຕົ້ນເພິ່ນພີ່ນ້ອງ ຂະໜົມຂະຕົ້ມເພິ່ນກໍບໍ່ໄດ້ກິນພີ່ນ້ອງເອີຍເນາະ. ເຂົ້າກໍບໍ່ໄດ້ກິນ ບາງມື້ກໍອົດພີ່ນ້ອງເນາະ ບໍ່ມີເຂົ້າອັນທີ່ຈະກິນພີ່ນ້ອງເອີຍ. ປາໂທ້ ບ່ອນໄວ້ຖ້ວຍໄວ້ບ່ວງເພິ່ນກໍພີ່ນ້ອງເອີຍເນາະ ເປັນກະບຸງກະຕ່ານີ້ແຫຼະພີ່ນ້ອງ. ຕອນນີ້ນ້ອງໄປໃສຕອນນີ້? ນ້ອງໄປຫຼິ້ນບໍ່? ໂດຍ. ນ້ອງໄປຫຼິ້ນພີ່ນ້ອງເອີຍເນາະ ນ້ອງສາວເນາະ ຜູ້ນ້ອຍໆເພິ່ນຫັ້ນໄປຫຼິ້ນເນາະ ເພິ່ນກໍຫາເວລາພີ່ນ້ອງເນາະ ຫາເວລາເຮັດວຽກເຮືອນຄົວພີ່ນ້ອງເອີຍເນາະ ລ້າງຖ້ວຍລ້າງບ່ວງ ເບິ່ງນ້ອງເອົານ້ອງພີ່ນ້ອງເອີຍ ເລີກແຕ່ຮຽນມາເນາະ ຢູ່ກັບຍ່າພີ່ນ້ອງເນາະ ພໍ່ກັບແມ່ກໍບໍ່ຢູ່ ພໍ່ກັບແມ່ກໍໄປຫາຮັບຈ້າງຮັບບາຍພຸ້ນແຫຼະພີ່ນ້ອງເອີຍເນາະ ບໍ່ມີເຂົ້ານ້ຳ ບາງທີກໍໄດ້ສົ່ງເງິນສົ່ງ ໃຫ້ເພິ່ນພີ່ນ້ອງເນາະ ແຕ່ບໍ່ຫຼວງບໍ່ຫຼາຍ ຄືນ້ອງຄືຫຼານເພິ່ນວ່ານີ້ແຫຼະພີ່ນ້ອງເອີຍເນາະ. ບາງມື້ກໍໄດ້ກິນຂະໜົມ ບາງມື້ກໍບໍ່ໄດ້ກິນພີ່ນ້ອງເນາະ. ໜຶ້ງເຂົ້າກໍເປັນຢູ່ບໍ່ລະ? ໂອ້ ເອົາໜຶ້ງໃຫ້ເພິ່ນເບິ່ງເບິ່ງຫະ. ໂທ້ ພີ່ນ້ອງເອີຍເນາະ ໜຶ້ງເຂົ້າກໍໜຶ້ງເອງ. ໜຶ້ງເຂົ້າແລ້ວກໍຟ້າວໄປນຳເອົານ້ອງກໍໄດ້ຫັ້ນເນາະ ຟ້າວໄປນຳເອົານ້ອງໄປຫຼິ້ນອີກພີ່ນ້ອງ ເພື່ອຊິໃຫ້ເພິ່ນໄດ້ກິນໄດ້ຢາ ກໍບໍ່ແມ່ນຂອງຂ້ອຍໄດ໋ ສູ້ຊີວິດຂະໜາດ. ໃຊ້ຟືນອີກພີ່ນ້ອງເອີຍເນາະ ບໍ່ໄດ້ໃຊ້ແບບເຕົາແບບຫຍັງໄດ໋ເນາະ ເພິ່ນກໍບໍ່ມີພີ່ນ້ອງເອີຍ. ໂທ້ ໂທ້ ພີ່ນ້ອງ ສັງກະສີເພິ່ນພີ່ນ້ອງ ຈັກຊິວ່າຈັກສະໄໝແລ້ວ ຈົນວ່າແນມໄປກໍເຫັນທ້ອງຟ້າພີ່ນ້ອງເອີຍເນາະ ເຫັນທ້ອງຟ້າເຫັນຕາເວັນພຸ້ນແຫຼະ ຄັນວ່າກໍໄດ້. ໂທ້ ພີ່ນ້ອງເອີຍ. ເຮັດກິນເຮັດຢາກໍເຮັດເອງພີ່ນ້ອງເນາະ ຕຳແຈ່ວ ບາງທີກໍບໍ່ມີແນວກິນແນວຢາກໍຕຳແຈ່ວຕຳຈຸນີ້ແຫຼະພີ່ນ້ອງເນາະ ບໍ່ມີ ເຈົ້າ ເຂົ້າກິນເຂົ້າຢາເພິ່ນກໍບໍ່ມີພີ່ນ້ອງເອີຍເນາະ ເປັນຕາອີ່ຕົນເພິ່ນອີ່ຫຼີ ຄັນວ່າແລ້ວກໍໄດ້. ເຈົ້າ ເຂົ້າສານມາດຽວນີ້ກໍຍັງມີບໍ່ລະ? ມີບໍ່? ມີຫຼາຍຢູ່ບໍ່? ມີບໍ່ຫຼາຍ ໄດ້ບໍ່ສ່ຳໂລສອງໂລ? ບໍ່ຮອດເນາະ. ພີ່ນ້ອງເອີຍເນາະ ໂລໜຶ່ງສອງໂລກໍບໍ່ມີ. ເຄີຍກິນອາຫານແຊບໆຢູ່ບໍ່? ໄດ້ກິນຢູ່ບໍ່? ປະເພດແບບປາແບບຊີ້ນ ຊັ້ນກໍບໍ່ໄດ້ກິນບໍ່? ກິນແຕ່ລວກຜັກ. ພີ່ນ້ອງເອີຍ ລວກຜັກຕຳແຈ່ວພີ່ນ້ອງເນາະ ແຕ່ລະມື້ ໃຫ້ນ້ອງກິນພີ່ນ້ອງເອີຍເນາະ ແຕ່ລະມື້ແຕ່ລະວັນ. ນີ້ເພິ່ນດັງໄຟດັງຫຍັງໄດ໋ພີ່ນ້ອງເອີຍ. ຝາເຮືອນເພິ່ນກໍພີ່ນ້ອງເອີຍ ສາທຸ. ບ່ອນນັ່ງຢູ່ນັ່ງເຊົາເພິ່ນພີ່ນ້ອງເນາະ. ສາທຸພີ່ນ້ອງເອີຍ ບໍ່ຊ່າງຊິເວົ້າຊິວ່າເລີຍພີ່ນ້ອງເນາະ. ໂທ້ ແມ່ນຫຍັງນີ້ລະ? ຄົກບໍ່ນີ້ບໍ່? ໂອ້ ຄົກຕຳແຈ່ວບໍ່ນີ້? ປາໂທ້ ພີ່ນ້ອງ ຄົກເພິ່ນຕຳແຈ່ວກໍໄດ້. ໂທ້ ພີ່ນ້ອງເອີຍ ຄົກນີ້ກໍສູ້ຊີວິດຂະໜາດໃດນີ້ລະເອີຍ. ຈົນປາກແຫວ່ງພີ່ນ້ອງ. ຄົກໜ່ວຍນີ້ນີ້ບໍ່ ທີ່ຫຼານຕຳແຈ່ວແຕ່ລະມື້ກະ? ໂດຍ ພີ່ນ້ອງເອີຍ ໂທ້ ເດ້ພີ່ນ້ອງເນາະ ດັງໄຟແລ້ວເພິ່ນກະເຊາະເອົາເຂົ້າແລ້ວບັດນີ້ພີ່ນ້ອງ ໃສ່ຂວດໃສ່ຫຍັງ. ປາໂທ້ ພີ່ນ້ອງເອີຍ ໂອ້ ເຊາະ ນີ້ເຂົ້າເພິ່ນເຊາະໃສ່ພີ່ນ້ອງເອີຍເນາະ. ອີ່ມບໍ່? ກິນເຂົ້າສ່ຳນີ້ອີ່ມບໍ່? ບໍ່ອີ່ມບໍ່? ເທີພີ່ນ້ອງ ຫຼານເພິ່ນວ່າກິນບໍ່ອີ່ມພີ່ນ້ອງເອີຍເນາະ. ເທີ ຈົ່ງໄວ້ໃຫ້ນ້ອງນຳເນາະ. ພີ່ນ້ອງເອີຍເນາະ ຈົ່ງໄວ້ໃຫ້ນ້ອງໃຫ້ນຸ່ງນຳ ເພິ່ນກະຕົ້ນນ້ອງຕົ້ນນຸ່ງນັ້ນແຫຼະພີ່ນ້ອງເອີຍເນາະ. ບໍ່ມີອັນທີ່ຈະກິນ ເອື້ອຍບໍ່ກິນກໍອົດເອົາເນາະພີ່ນ້ອງເນາະ. ແຕ່ລະມື້ແຕ່ລະວັນກໍບາງທີກໍ ຄັນບໍ່ມີເຂົ້າກໍແມ່ນໃຫ້ນ້ອງພີ່ນ້ອງເອີຍ. ຄືຕາມທີ່ວ່ານ້ອງນຸ່ງລູກຫຼານເພິ່ນວ່ານີ້ແຫຼະພີ່ນ້ອງເອີຍ. ບາງທີກໍບາງມື້ກໍບໍ່ມີເຂົ້າກິນກໍອົດພີ່ນ້ອງເນາະ ກິນວັນອົດວັນນີ້ແຫຼະ ເພື່ອເລີກແຕ່ຮ່ຳແຕ່ຮຽນພີ່ນ້ອງ. ໂທ້ ພໍ່ແມ່ກໍໄດ້ໂທມາຫາຢູ່ບໍ່? ບໍ່ລະ ພໍ່ແມ່ໄດ້ໂທມາບໍ່? ບໍ່. ເອີ ພໍ່ແມ່ກໍບໍ່ໄດ້ໂທມາຫາພີ່ນ້ອງເອີຍ. ຢູ່ກັບຍ່າພີ່ນ້ອງເນາະ ຍ່າກໍເຖົ້າແລ້ວພີ່ນ້ອງເອີຍເນາະ. ແຕ່ມື້ນີ້ສະໜິດມາເຮືອນມາຊານເພິ່ນບໍ່ເຈີເພິ່ນພີ່ນ້ອງເນາະ. ເພິ່ນໄປຫາເກັບຜັກບໍ່ ຫຼານສາວເພິ່ນວ່າໄປຫາກິນຫາຢາກນີ້ແຫຼະພີ່ນ້ອງເອີຍເນາະ. ບໍ່ມີເນາະ ເພິ່ນກະ ທາງຍ່າເພິ່ນກະບໍ່ມີຄອບມີຄົວພີ່ນ້ອງເນາະ ແຕ່ດົນແລ້ວແຫຼະເພິ່ນກະໄດ້ເນາະ ອຶດເຂົ້າອຶດນ້ຳເນາະພີ່ນ້ອງ ບາງວັນບາງອັນນີ້ກະບໍ່ໄດ້ເຮັດເນາະ. ເດ້ພີ່ນ້ອງເອີຍ ເພິ່ນດັງໄຟຕິດແລ້ວໄດ໋ເນາະ. ເທີ ປາໂທ້ ແຕ່ລະມື້ແຕ່ລະວັນພີ່ນ້ອງເອີຍເນາະ. ໄປເບິ່ງບ່ອນຢູ່ບ່ອນນອນນີ້ໄປ ພາສາວໄປເບິ່ງໄປ. ປາໂທ້ ພີ່ນ້ອງ ຝາກໝ່ອງປູເຮືອນປູຊານເພິ່ນກະພີ່ນ້ອງເອີຍ. ເຊີ ໂອ້ ປາໂທ້ ພີ່ນ້ອງເນາະ ບ່ອນຢູ່ບ່ອນເຊົາເພິ່ນ ພີ່ນ້ອງເອີຍເນາະ. ເນາະ ປາໂທ້ ພີ່ນ້ອງເອີຍ ສາວນິດໃສ່ພີ່ໃຫ້ນ້ອງເບິ່ງພີ່ນ້ອງເນາະ ພາບສູງພີ່ນ້ອງ. ໂທ້ ມຸ້ງກໍຈັກຊິວ່າສະໄໝໃດລະພີ່ນ້ອງເອີຍເນາະ. ເດ້ ໝ່ອງນີ້ນີ້ໃຜນອນລະ ໝ່ອງນີ້? ຍ່າບໍ່? ບ່ອນຍ່ານອນພີ່ນ້ອງເອີຍເນາະ. ມຸ້ງກໍບໍ່ມີພີ່ນ້ອງ ຂາດເບິດ ຕາບມຸ້ງຕາບມ່ານເພິ່ນພີ່ນ້ອງເອີຍ. ເພິ່ນເອົາຜ້າຢາງໄວ້ນີ້ໃສ່ພີ່ນ້ອງເນາະ ເພິ່ນປົກ ປົກສັງ ປົກທາງເທິງໝ່ອງມຸ້ງເພິ່ນນີ້ແຫຼະພີ່ນ້ອງເອີຍ. ປາໂທ້ ພີ່ນ້ອງເນາະ. ເຈົ້າ ນີ້ບໍ່ເຂົ້າຫຼານ? ໂອ້ ໝົດນີ້ກໍແມ່ນບໍ່ໄດ້ກິນແລ້ວເນາະ ຄັນແມ່ບໍ່ຝາກເງິນມາໃຫ້ພີ່ນ້ອງ. ເທີ ເດີ ສະໜິດໃສ່ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ເຂົ້າກໍຊື້ເພິ່ນພີ່ນ້ອງເອີຍເນາະ. ແມ່ຊື້ໃຫ້ເທື່ອລະເຄິ່ງໂລ 2 ໂລນີ້ແຫຼະພີ່ນ້ອງເນາະ. ກວ່າໄດ້ເນາະ 2 ໂລນີ້ເນາະ ປະມານສ່ຳຖາງໜຶ່ງພີ່ນ້ອງເນາະ. ຊື້ແບບເຂົ້າເປົາເຂົ້າໃຫຍ່ກໍບໍ່ໄດ້ພີ່ນ້ອງເນາະ ຕ້ອງກິນເຂົ້າແບບ ເພິ່ນຊື້ເຂົ້າແບບເປັນໂລເອົາພີ່ນ້ອງເນາະ. ຢູ່ນີ້ໄດ້ຫຼາຍໂລເຕີບຢູ່ນີ້ພີ່ນ້ອງເອີຍເນາະ. ບາງມື້ກະແມ່ພໍ່ຫາເງິນບໍ່ໄດ້ກະບໍ່ໄດ້ກິນນີ້ແຫຼະພີ່ນ້ອງເນາະ ບໍ່ໄດ້ສົ່ງເງິນສົ່ງຄຳໃຫ້ເພິ່ນພີ່ນ້ອງເອີຍເນາະ. ຫາເງິນກະເພື່ອຊິໄດ້ກະ ໂອ້ ບໍ່ແມ່ນຂອງຂ້ອຍພີ່ນ້ອງເນາະ. ເຈົ້າພີ່ນ້ອງເອີຍ ໃສບ່ອນຫຼານເອງນອນເດ້ ບ່ອນນີ້ບໍ່? ນອນກັບຍ່າ. ໂອ້ ນອນກັບຍ່າບໍ່? ໂອ້ ນອນກັບຍ່າພີ່ນ້ອງເອີຍ. ນີ້ບໍ່ໝອນທີ່ວ່າຫຼານໝູນເອງຫັ້ນ? ໂອ້ ພີ່ນ້ອງ ຂາດເບິດລະພີ່ນ້ອງເອີຍ ພຸ້ນ ປາໂທ້ ເຮັດຈັ່ງໃດພີ່ນ້ອງເອີຍເນາະ. ແນວ ຄືວ່າແຫຼະເນາະ ຂອງຈັ່ງຊີ້ກໍບໍ່ມີໃຜຊິຢາກເປັນດອກພີ່ນ້ອງເນາະ. ແຕ່ເຮັດຈັ່ງໃດໄດ້ ໂຮງມານເພິ່ນກໍຄືວ່າແຫຼະພີ່ນ້ອງ ຫ້ອຍລອງຕ້ອງແລ່ງແຕ່ງຢູ່ຊັ້ນເນາະ ບໍ່ມີຮອດມຸ້ງຊິກາງພີ່ນ້ອງເອີຍເນາະ. ຜ້າຫົ່ມຜ້າປົກກໍໄດ້ ໃສ່ຜ້າຫົ່ມລ້ານຕຸ່ມຫັ້ນເດ ຢູ່ໃສ? ຢູ່ໃນຫັ້ນບໍ່? ເຂົ້າໄປເບິ່ງ. ຜ້າຫົ່ມເພິ່ນກໍພີ່ນ້ອງ ເຈົ້າ ດຶງມາເບິ່ງ ຜ້າຫົ່ມຫັ້ນໃສ ຕົວນ້ອຍໆເລີຍ. ໂອ້ ພີ່ນ້ອງເອີຍ ຜ້າຫົ່ມກໍໄດ້ເນາະ. ຊ່ວງນີ້ກໍແຮ່ງຮອດຊ່ວງຍາມໜາວແຫຼະພີ່ນ້ອງເນາະ. ໂທ້ ຜ້າຫົ່ມເພິ່ນກໍພີ່ນ້ອງເນາະ ຄືເຫັນແຫຼະ. ໜາວບໍ່ກາງຄືນມານີ້? ໜາວ ໜາວເພິ່ນວ່າພີ່ນ້ອງເອີຍເນາະ. ຢາກໄດ້ບໍ່ຜ້າຫົ່ມໃໝ່? ໄດ້ ຢາກໄດ້. ພີ່ນ້ອງເນາະ ຜ້າຫົ່ມຜ້າປົກເພິ່ນກໍບໍ່ມີພີ່ນ້ອງເອີຍເນາະ. ຂ້າວນ້ຳທຳປາເພິ່ນກໍບໍ່ມີພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍເນາະ. ເຈົ້າ ໂອ້ ພີ່ນ້ອງເອີຍ ເພື່ອກໍມີແຕ່ໂຕຂາດໆ ກີດໆ ນີ້ແຫຼະພີ່ນ້ອງເນາະ. ເດ້ ຝາເຮືອນເພິ່ນກໍພີ່ນ້ອງເອີຍ ປາໂທ້ ໄຟນີ້ຄືຊິເຂົ້າດົນແຕ່ດົນລະ ໄຟນີ້ກໍໄດ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາສາຍອີ່ຫຍັງອັນນີ້ນີ້ ສາຍຢາງອັນນີ້ໄດ້ມັດເອົາພີ່ນ້ອງເນາະ. ສາຍໄຟເພິ່ນກໍໄດ້ ພີ່ນ້ອງເອີຍເນາະ ປາໂທ້. ໂອ້ ພີ່ນ້ອງເອີຍ ປາໂທ້ ພີ່ນ້ອງເອີຍເນາະ. ຫັນໜ້າຫັນຕາມາທາງພີ້ບັດນີ້ພີ່ນ້ອງເນາະ. ເປີດພາບມາພີ່ນ້ອງເອີຍເນາະ. ກະເປັນຕາອີ່ຕົນສົງສານເພິ່ນພີ່ນ້ອງເນາະ ເພາະວ່າເພິ່ນກະບໍ່ມີການທີ່ຈະຢູ່ຈະກິນພີ່ນ້ອງເນາະ. ບາງມື້ກະໄດ້ກິນເຂົ້າ ບາງມື້ກະບໍ່ໄດ້ກິນເຂົ້າ ເພິ່ນວ່າເນາະ ອົດໆຢາກໆນີ້ແຫຼະ. ພີ່ນ້ອງເອີຍເນາະ ສາວນິດກະຄຶດອີ່ຕົນເພິ່ນພີ່ນ້ອງເນາະ ແຕ່ວ່າສາວນິດກະຊ່ວງນີ້ກະບໍ່ທັນມີເງື່ອນໄຂພີ່ນ້ອງເນາະ ທີ່ຈະຊ່ອຍເພິ່ນ ເພາະວ່າເພິ່ນກະຢູ່ກັບຍ່າເນາະ ພໍ່ແມ່ກະໄປຮັບຈ້າງຮັບບາຍພີ່ນ້ອງເນາະ ພໍໄດ້ຊື້ເຂົ້າກິນພີ່ນ້ອງເອີຍເນາະ. ບາງທີກະພໍ່ແມ່ຫາເງິນບໍ່ໄດ້ເນາະ ກະບໍ່ໄດ້ພີ່ນ້ອງເນາະ. ບາງທີກະ 2-3 ເດືອນ ບາງທີກະໃຫ້ເພິ່ນແສນໜຶ່ງພີ່ນ້ອງເນາະ ຄືເພິ່ນວ່າຫັ້ນແຫຼະ. ຂະໜົມເຂົ້າຕົ້ມກະບໍ່ໄດ້ກິນພີ່ນ້ອງເອີຍເນາະ ບໍ່ໄດ້ກິນນຳໝູ່ນຳຄູ່ຄືໄທບ້ານໄທເມືອງເພິ່ນພີ່ນ້ອງເນາະ ອົດໆຢາກໆ ເພິ່ນວ່າແຫຼະ. ບໍ່ມີແນວກິນກະຕຳແຈ່ວຕຳຈຸໄປ ເພິ່ນວ່າພີ່ນ້ອງເອີຍເນາະ. ສູ້ຊີວິດຂະໜາດໃດເພິ່ນກະໄດ້ເນາະ ຕາອີ່ຕົນສົງສານເພິ່ນນີ້ແຫຼະເນາະ ເນາະ ພີ່ນ້ອງເອີຍ. ແຕ່ວ່າມື້ນີ້ເນາະພີ່ນ້ອງເນາະ ສາວນິດກະໄດ້ຮັບທາງຈາກເປັນສະພານບຸນພີ່ນ້ອງເນາະ ເປັນສະພານບຸນ ຮັບຈາກທາງບ່າວອານົງເນາະ ບ່າວອານົງ ແລ້ວກະບ່າວຕູນ ເພິ່ນກະບໍ່ທວງບໍ່ທັນພີ່ນ້ອງເອີຍເນາະ ແຈກຢາຍທີ່ວ່າຖົງຢາງຊີບນະ ກະເລີຍໃຫ້ສາວນິດພີ່ນ້ອງເນາະ. ກະຂອບມົກຂອບໃຈຫຼາຍໆເດີເນາະ ທາງບ່າວອານົງ ແລ້ວກະບ່າວຕູນເນາະ ທີ່ວ່າໄວ້ເນື້ອເຊື່ອໃຈນີ້ແຫຼະເນາະ ໃຫ້ສາວນິດໄປໃສ່ບຸນນະພີ່ນ້ອງເນາະ. ສາວນິດກະບໍ່ທັນໄດ້ອັນນີ້ນຳເພິ່ນຈັກເທື່ອພີ່ນ້ອງເອີຍເນາະ ແຕ່ມື້ນີ້ເນາະ ສາວນິດກະດີມົກດີໃຈ ແລະເປັນຂອບມົກຂອບໃຈຫຼາຍໆທາງເພິ່ນນີ້ແຫຼະພີ່ນ້ອງເນາະ ທີ່ວ່ານຳເຄື່ອງຖົງຢາງຊີບພີ່ນ້ອງເນາະ ນີ້ ຖົງຢາງຊີບທີ່ວ່າທາງແມ່ຮັກເນາະ ທາງແມ່ຮັກ ທາງບ່າວອານົງເນາະ ຢູ່ປະເທດອົດສະຕາເລຍພີ່ນ້ອງເອີຍເນາະ ເພິ່ນໄດ້ຝາກເປັນສິ່ງຂອງຖົງຢາງຊີບເນາະ ການຢູ່ການກິນນີ້ແຫຼະ ຢູ່ໃນນີ້ເນາະ. ແຕ່ຊິເປັນຫຍັງສາວນິດກໍບໍ່ໄດ້ເບິ່ງພີ່ນ້ອງເອີຍເນາະ. ແລ້ວຊິໃຫ້ມາມອບໃຫ້ທາງຫຼານສາວເນາະ ທາງຫຼານສາວເພິ່ນຜູ້ສູ້ຊີວິດນີ້ແຫຼະພີ່ນ້ອງເນາະ. ຢູ່ບ້ານຢູ່ເມືອງເນາະ ເພາະວ່າເພິ່ນກະບໍ່ມີອັນທີ່ຈະກິນພີ່ນ້ອງເນາະ. ສາວນິດເບິ່ງກະອີ່ຕົນເພິ່ນພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງເພິ່ນກະຄືເຫັນນີ້ແຫຼະພີ່ນ້ອງເນາະ. ແນມໄປທາງໃດກະເຫັນແຕ່ຮູຈັ່ງປົງຈັ່ງປັງພີ່ນ້ອງເນາະ. ສາວນິດກໍເລີຍວ່າອີ່ຕົນເພິ່ນພີ່ນ້ອງເອີຍເນາະ. ຂອບມົກຂອບໃຈເດີເນາະ ທາງແມ່ດາເນາະ ຢູ່ປະເທດອົດສະຕາເລຍພີ່ນ້ອງເອີຍເນາະ ທີ່ເປັນສະພານບຸນຄືກັນເນາະ ໃຫ້ທາງອີ່ຕົນ ຄັນວ່າແລ້ວກໍທາງປະເທດລາວນີ້ແຫຼະ ຜູ້ທີ່ວ່າທຸກຈົນເນາະ ທຸກຈົນສຸດໆເນາະ ເພິ່ນກໍໄດ້ເປັນສະພານບຸນ ແລະ ເປັນນ້ຳຈິດນ້ຳໃຈເພິ່ນເນາະ ທີ່ວ່າມອບໃຫ້ ສາວນິດກໍຂອບອົກຂອບໃຈຫຼາຍໆພີ່ນ້ອງເອີຍ. ສາວນິດກໍຊິມອບໃຫ້ທາງຫຼານສາວເພິ່ນເລີຍພີ່ນ້ອງເອີຍເນາະ. ຖົງຢາງຊີບນີ້ ແຕ່ວ່າບໍ່ຮູ້ວ່າຊິມີຫຍັງແດ່ເນາະ ເປັນຂອງຂວັນໃຫ້ເພິ່ນພີ່ນ້ອງເອີຍເນາະ ເລັກໆນ້ອຍໆນີ້ແຫຼະເນາະ ເພາະວ່າທາງສາວນິດເອງກໍບໍ່ທັນໄດ້ມີພີ່ນ້ອງເນາະ ກໍຂອບມົກຂອບໃຈທາງເພິ່ນ. ໄປພີ່ນ້ອງເນາະ ເອົາມອບໃຫ້ຫຼານສາວເພິ່ນເລີຍພີ່ນ້ອງເອີຍ. ເດ້ພີ່ນ້ອງເອີຍເນາະ ສາວນິດກະນຳເອົາເຄື່ອງທີ່ວ່າທາງແມ່ຮັກບ່າວອານົງເນາະ ເພິ່ນມອບໃຫ້ ແລະ ຄັນວ່າແລ້ວກໍມາໃຫ້ພີ່ໃຫ້ນ້ອງເນາະ ທີ່ວ່າຈົນນີ້ແຫຼະພີ່ນ້ອງເນາະ ບໍ່ມີອັນທີ່ຈະກິນສຸດໆເນາະ. ສາວນິດກໍເລີຍອີ່ຕົນເພິ່ນພີ່ນ້ອງເນາະ ກໍມາເປັນສະພານບຸນຊ່ອຍເຫຼືອກັນພີ່ນ້ອງເອີຍເນາະ ທາງເຂດລາວໃຕ້ເຮົາພີ່ນ້ອງເນາະ. ເພາະວ່າບ່າວອານົງເພິ່ນກໍບໍ່ທ່ວງບໍ່ທັນກັບບ່າວຕູນເນາະ ເພາະວ່າເພິ່ນກໍຍັງທາງບ້ານໜອງກະເດີຍເນາະ ທາງບ້ານໜອງກະເດີຍ ໜອງບອງນີ້ແຫຼະເນາະ ເພິ່ນກໍພາລະກິດເພິ່ນກໍຫຼາຍເດ້ພີ່ນ້ອງເອີຍເນາະ. ກໍເລີຍວ່າມອບໃຫ້ສາວນິດເນາະ ສາວນິດກໍເປັນສະພານບຸນພີ່ນ້ອງເອີຍເນາະ ກໍເລີຍຊ່ອຍພີ່ຊ່ອຍນ້ອງ. ມີຫຍັງແດ່ໃນນີ້ລະ ເບິ່ງໆ. ໂອ້ ມີແຟັບ ມີອີ່ຫຍັງ ຢາກບໍ່ໝີ່ນີ້? ຢາກ. ແຊບບໍ່? ແຊບ. ມັກບໍ່ໝີ່ນີ້? ໂອ້ ເຄີຍກິນຢູ່ບໍ່ໝີ່ນີ້? ບໍ່ເຄີຍ. ກໍເຊີພີ່ນ້ອງເອີຍ ເດ ກັບບັກເຜັດແດ່ພີ່ນ້ອງເອີຍ. ເປັນຢູ່ບໍ່? ຂອບມົກຂອບໃຈເພິ່ນນະ. ເປັນບໍ່? ຂອບມົກຂອບໃຈເພິ່ນເບິ່ງຊະ. ຂອບໃຈ. ເວົ້າແຮງຕິ. ຂອບໃຈ. ຂອບໃຈເດີ. ຂອບໃຈເດີ. ແມ່ຮັກ. ແມ່ຮັກ. ຢູ່ອົດສະຕາລີ. ຢູ່ອົດສະຕາລີ. ທີ່ມອບປັດຈຸປັດໄຈ. ທີ່ມອບປັດຈຸປັດໄຈ. ເປັນເຄື່ອງກິນເຄື່ອງໃຊ້. ເປັນເຄື່ອງກິນເຄື່ອງໃຊ້. ເຄື່ອງຢູ່ເຄື່ອງກິນ. ເຄື່ອງຢູ່ເຄື່ອງກິນ. ໃຫ້ຫຼານ. ໃຫ້ຫຼານ. ຂໍໃຫ້ແມ່. ຂໍໃຫ້ແມ່. ຈົ່ງມີສຸຂະພາບແຂງແຮງ. ຈົ່ງມີສຸຂະພາບແຂງແຮງ. ຢ່າສູ່ເຈັບສູ່ເປັນ. ຢ່າສູ່ເຈັບສູ່ເປັນ. ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ເປັນຮົ່ມໂພຮົ່ມໄຊ. ເປັນຮົ່ມໂພຮົ່ມໄຊ. ໃຫ້ລູກຫຼາຍໆເດີ. ໃຫ້ລູກຫຼາຍໆເດີ. ສາທຸ. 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 ພີ່ນ້ອງເອີຍເນາະ ທາງຫຼານສາວດີໃຈບໍ່ໄດ້ແບບນີ້? ດີໃຈ. ດີໃຈ. ໂຈມເບິ່ງຫັ້ນ ໜັກບໍ່? ໜັກ. ມີຫຍັງແດ່? ເປີດເບິ່ງຫັ້ນ ມີຫຍັງແດ່ຫັ້ນ? ແກະໄດ້ຢູ່ບໍ່? ແກະບໍ່ໄດ້. ສາວຊິເປີດນ້ຳ. ເປັນຖົງຢາງຊີບໜຶ່ງຊຸດໜຶ່ງ ພີ່ນ້ອງເອີຍເນາະ. ຕອນນີ້ກໍເປີດບໍ່ອອກໄດ້ນີ້ພີ່ນ້ອງ. ເດ ດຶງທາງນີ້ຂຶ້ນເດ ແນ່ ໄດ້ແລ້ວບາດນີ້. ປາດໂທ້ ພີ່ນ້ອງເອີຍເນາະ. ເບິ່ງຫຼ້າມີຫຍັງແດ່ຫັ້ນ? ໄດ້ອາຫານແຊບໆແລ້ວເດ້ບາດນີ້. ດີໃຈຄັກບໍ່? ໃຈ. ແບ່ງໃຫ້ບໍ່ນ້ອງ? ໃຫ້. ພີ່ນ້ອງເອີຍ ນີ້ເພິ່ນກໍໄດ້ຮັບເອົາແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເພິ່ນກໍມີທີ່ຈະກິນນີ້ແຫຼະ ພີ່ນ້ອງເນາະ. ຄືເຫັນຄືຮູ້ນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ໂທ້ ນີ້ ຜ້າຢາງເພິ່ນຕາບ ພີ່ນ້ອງເນາະ ຂ້າງເຮືອນເພິ່ນກໍໄດ້. ບໍ່ໄດ້ໃສ່ໄມ້ໃສ່ຫຍັງໄດ໋ພີ່ນ້ອງເອີຍເນາະ. ເຊີ ເດ້. ຈັກຖົງລະໝີ່ຫະ ໄດ້ບໍ່ ສາມສີ່ຖົງ? ມື້ແລງຊິເຮັດຈັ່ງໃດກິນມື້ແລງນີ້? ຕົ້ມ ຊິຕົ້ມກິນ. ຕົ້ມກິນກັບໃຜ? ກັບນ້ອງ. ກິນກັບນ້ອງ. ຊິຕົ້ມເບິດເລີຍບັດດຽວເລີຍບໍ່? ບໍ່ ບໍ່. ຊິຈົ່ງໄວ້ບໍ່? ໂດຍ. ໄວ້ກິນຫຼາຍມື້ອີກບໍ່? ໂດຍ. ພີ່ນ້ອງເອີຍເນາະ ພໍໄດ້ກິນໄປໂຮງຮຽນເນາະ. ເຈົ້າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເບິ່ງຟືນເບິ່ງໄຟເພິ່ນຕໍ່ອີກບາດນີ້ພີ່ນ້ອງເນາະ ກາງໝໍ້ເຂົ້າໝໍ້ນ້ຳເພິ່ນພີ່ນ້ອງເອີຍ. ເຈົ້າ ພີ່ນ້ອງ. ຫ້ອງນ້ຳກໍມີບໍ່ລະ? ບໍ່ມີ. ໄປທ່ຽວ ໄປຖ່າຍໃສແຕ່ລະມື້ຊັ້ນ? ຮະ? ເຂົາໄປປ່າພຸ້ນບໍ່? ຂຸດຂຸມເອົາບໍ່? ໂອ້ ຂຸດຂຸມເອົາພີ່ນ້ອງເອີຍເນາະ. ຫ້ອງນ້ຳກໍບໍ່ມີພີ່ນ້ອງ. ເຊີ ພີ່ນ້ອງເອີຍ. ປາໂທ້ ພໍ່ແມ່ພີ່ນ້ອງເອີຍເນາະ ເຈົ້າຂອງເພິ່ນອັນໜຶ່ງ ເຂົາຢູ່ເທິງເຮືອນພຸ້ນໄດ໋ພີ່ນ້ອງເນາະ ຫຼານສາວສຸລັດເພິ່ນພີ່ນ້ອງເອີຍເນາະ ຫຼືວ່າສາວສຸລັດເພິ່ນພີ່ນ້ອງເນາະ. ເຊີ ພີ່ນ້ອງເອີຍ ບ່ອນຢູ່ບ່ອນອາບເພິ່ນກະ ງາມເດ້ ໝາກຫຸ່ງເພິ່ນນີ້ພີ່ນ້ອງ. ເດ້ ປາໂທ້ ພີ່ນ້ອງເອີຍ ໄປເບິ່ງພາບທີ່ວ່າຫ້ອງນ້ຳເພິ່ນພີ່ນ້ອງເນາະ ຄືເພິ່ນວ່າຫັ້ນແຫຼະພີ່ນ້ອງເນາະ ຖ່າຍແບບທຳມະຊາດນີ້ແຫຼະພີ່ນ້ອງ ເຂົ້າຫ້ອງນ້ຳຫ້ອງໃນກະ ບໍ່ນີ້ໄປຕິ ຍ່າງໄປເບິ່ງຕິ. ພີ່ນ້ອງເອີຍ ຫ້ອງນ້ຳກໍບໍ່ເປັນຕາໃຊ້ ຫ້ອງນ້ຳແຫ້ງເອົາບໍ່? ເປັນຫ້ອງນ້ຳແຫ້ງເອົາ ພີ່ນ້ອງເອີຍ. ດົນແລ້ວບໍ່ ບໍ່ໄດ້ໃຊ້ນີ້ບໍ່? ດົນແລ້ວ. ຫ້ອງນ້ຳກໍບໍ່ເປັນໃຊ້ພີ່ນ້ອງ ເປັນຫ້ອງນ້ຳກໍຫ້ອງນ້ຳແຫ້ງເອົາ ພີ່ນ້ອງເອີຍເນາະ. ສ່ວນຫຼາຍກໍແມ່ນເພິ່ນຊິຖ່າຍແບບຕາມທຳມະຊາດນີ້ແຫຼະພີ່ນ້ອງເນາະ. ປວກກະກັດ ຫ້ອງນ້ຳກໍຫ້ອງນ້ຳແບບແຫ້ງເອົາ ພີ່ນ້ອງເອີຍເນາະ ບໍ່ໄດ້ມີຫົວວິດ ບໍ່ໄດ້ມີປອກມີຫຍັງໃດເນາະ. ປາໂທ້ ພີ່ນ້ອງ ນີ້ ປາ ສັງກະສີກໍຈັກຊິວ່າຈັກສະໄໝແລ້ວເນາະນາງເນາະ. ໂທ້ ພີ່ນ້ອງເອີຍ ໂທ້ ມອງຫັ້ນບໍ່ ມອງລານອາບນ້ຳ. ເອີ ຍ່າງໄປເບິ່ງເບິ່ງ ໄປຍ່າງໄປເບິ່ງເບິ່ງ ແມ່ນບໍ່ ມອງອັນນັ້ນ ເສົາເຮືອນເພິ່ນກໍ ພີ່ນ້ອງເອີຍ. ປາໂທ້ ປາກະຕິເຮືອນເພິ່ນພີ່ນ້ອງ ກຸໂລດແຫຼະນີ້ ໂຍກໄປນີ້ກໍໄດ້ຮະ ເດ້. ບໍ່ຢ້ານຜີຫຼອກບໍ່ລະ? ຢ້ານບໍ່ຜີຫຼອກ? ຢ້ານ ຢ້ານກໍອົດເອົາແລ້ວເນາະ. ໂທ້ ພີ່ນ້ອງເອີຍ ປາໂທ້ ອັນນີ້ແບບກະແຕະເອົາເດ້ພີ່ນ້ອງ ເທິງກະສອບນ້ຳນີ້. ດຶງໄປກໍຂວາດແລ້ວນີ້ ເດ້. ໂທ້ ໄມ້ຟືນເພິ່ນດັງໄຟກະພີ່ນ້ອງ. ພັນເອງບໍ່ຟືນນີ້ກະ? ງານ້ອຍໆຫັ້ນເນາະ ເອົາຜ້າພັນພີ່ນ້ອງ. ເພິ່ນເອົາຜ້າພັນ ຍາມແລງມາເລີກໂຮງຮຽນພີ່ນ້ອງນະ ເພິ່ນກໍຊິເອົາຜ້າມາພັນເອົາງາທີ່ວ່ານ້ອຍໆ ນ້ອຍໆ ໄປໜຶ້ງເຂົ້າພີ່ນ້ອງເນາະ. ເອົານ້ອງເອົານຸ່ງ ໂທ້ ພີ່ນ້ອງເອີຍເນາະ. ຫັນໜ້າຫັນຕາມາທາງພີ້ ພີ່ນ້ອງເອີຍເນາະ. ປ້າໂທ້ ພີ່ນ້ອງເນາະ. ແລ້ວກະບໍ່ຊ່າງຊິອັນນີ້ແຫຼະ ພີ່ນ້ອງເອີຍເນາະ. ການຢູ່ການກິນເພິ່ນກະຄືຮູ້ຄືເຫັນນັ້ນແຫຼະ ພີ່ນ້ອງເອີຍເນາະ. ເບິ່ງທາງຂ້າງຫຼັງສະໜິດ ພີ່ນ້ອງເນາະ. ຝາເຮືອນເພິ່ນ ຝາແອ້ມ ພີ່ນ້ອງເອີຍເນາະ. ຈັກມື້ໃດເພິ່ນຊິກຸຊິຫຍັງນັ້ນແຫຼະ ພີ່ນ້ອງເນາະ. ກ່ອນອື່ນກະຂອບມຸກຂອບໃຈເດີເນາະ FC ສູ່ຄູ່ສູ່ຄົນ ພີ່ນ້ອງເນາະ. ແລ້ວກະຜູ້ໃຫຍ່ໃຈດີເພິ່ນເນາະ ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງເນາະ ກະຈົ່ງມີສຸຂະພາບແຂງແຮງ ພີ່ນ້ອງ. ອາຍຸໝັ້ນຂວັນຍືນ ຢ່າສູ່ເຈັບສູ່ເປັນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເນາະ ສຳລັບຄລິບນີ້ສາວນິດກະຊິຈົບຄລິບໄວ້ສ່ຳນີ້ເດີ ພີ່ນ້ອງເດີເນາະ. ຕິດຕາມເບິ່ງໃນຄລິບຕໍ່ໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບາຍບາຍ ພີ່ນ້ອງ.